ຂາຍຫຍັງລູກຫຼ້າ? ຂາຍເຫັດ. ໂອ້ ບໍ່ຮ້ອນແດດບໍ່? ເຮັດແນວໃດນີ້? ເຮັດຫຍັງກໍ? ເຮັດຫຍັງອັນນີ້? ເຫັດປວກ ພີ່ນ້ອງເອີຍເນາະ. ເອີຍ ເຫຼືອອັນດຽວນີ້ບໍ່ນາງ? ໂດຍ. ບ່າວລີຂັບລົດຜ່ານມາແລ້ວເຫັນນ້ອງຫຼ້າເພິ່ນພາກັນມາຂາຍ. ຂາຍໄດ້ເທົ່າໃດແລ້ວ? ບໍ່ ຂາຍໄດ້ຄົນຈັກພັນແລ້ວ? ບໍ່ ຂາຍໄດ້ 50 ບໍ່? ໄດ້ສອງ ຕະກ້າເທົ່າໃດນີ້? ຕະກ້າລະ 50 ແມ່ນບໍ່ນາງ? ຈັກຄົນຂາຍໂຮມກັນບໍ່ ຫຼືແນວໃດນີ້? ຂາຍໂຮມກັນ. ຈັກຄົນ? ສີ່ຄົນ. ໃສຜູ້ໜຶ່ງຢູ່ໃສ? ຜູ້ແລ່ນແລ້ວ. ເອີຍ ມາຂາຍເຫັດໂຄນຕາກແດດ ພີ່ນ້ອງເອີຍ. 50 ບໍ່? ແມ່ນ. ໂອ້ ແພງ. ຫຼຸດໄດ້ບໍ່? ໄດ້. ຫຼຸດໄດ້ ຫຼຸດໄດ້ 40 40 ໄດ້ຢູ່. ຫຼຸດກວ່າຫັ້ນອີກໄດ້ບໍ່? ເອີຍ ພີ່ ເຂົ້າມາພີ້ລູກ. ເອົາມາຮົ່ມ ເອົາເຂົ້າມາຮົ່ມພີ້. ນ້ຳເອົາຊິຊື້ນຳ. ໂອ້ຍເນາະ. ພີ້ ມານັ່ງຢູ່ພີ້ ຕະກູພີ້ມາ. ບໍ່ຕ້ອງຢ້ານ ບໍ່ຕ້ອງອາຍ. ເອີຍ ຜູ້ໃດພໍ້ເຫັດປວກນີ້? ໃຜໄດ້ ໃຜໄດ້ລູກ? ຜູ້ນີ້ບໍ່? ຜູ້ນີ້ໝານຈ້ອຍ. ມື້ນັ້ນນ້າບ່າວເຫັນໃຜກໍມາຂາຍມື້ນະ. ມີຜູ້ໜຶ່ງຂາຍຢູ່ ຈັກຊື່ຜູ້ໃດ ລາວຂາຍກັບນ້ອງຊາຍລາວພຸ້ນນະ. ນາງຫຍັງກໍ ແຕ່ວ່າມີຢູ່ຮູບລາວ. ຊິເອົາໃຫ້ເບິ່ງ ເອົາໃຫ້ເບິ່ງກັນເດີ. ນີ້ນາງນີ້. ເບົາຊື້ຊ່ອຍລາວຢູ່. ນີ້ໆໆ ຮູ້ຈັກກັນບໍ່ນີ້? ມານັນ. ນາງຫຍັງ? ນາງນັນ. ນາງນັນ. ຢູ່ໃສ? ລາວບໍ່ໄດ້ມາບໍ່ມື້ນີ້? ບໍ່. ລາວບໍ່ມາ. ໂອເຄ ເບິ່ງຫາ ຈັບມາໃຫ້ລຸງເບິ່ງດູ ມາໃຫ້ນ້າບ່າວເບິ່ງດູ. ໂອ້ຍ ພີ່ນ້ອງເອີຍເນາະ ເຫັດປວກ. ແຕ່ວ່າມັນກະຮູ້ສຶກວ່າມັນຢາກເປື່ອຍໄປແລ້ວແຫຼະ ມັນຢາກເຖົ້າແລ້ວ. ແຕ່ວ່າຫອມເດ້ ພີ່ນ້ອງເອີຍເນາະ. ຊຸມບ້ານຊຸມເຈົ້າເອີ້ນເຫັດຫຍັງອັນນີ້ລູກ? ຕະຈຸດ. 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 ຕະຈູດ. ຕະຈູດ. ໂອ້ ເຮົາຈັບມັນເປື່ອຍໄປເລີຍນະ ລ້າງກໍຊິບໍ່ໄດ້ເດ້ອັນນີ້ນະ ໄດ້ດຳດອກ. ພີ່ນ້ອງເອີຍເນາະ ອັນນີ້ຄັນເປັນປະເພດປະມານນີ້ໄດ້ຢູ່ນີ້ ແຕ່ສ່ວນຫຼາຍມັນຢາກເຖົ້າ ມັນຢາກເຖົ້າແລ້ວ. ຊຸມເຈົ້າມີສອງຕະກ້າບໍ່ມື້ນີ້ນະ? ມີສອງອັນ ຂາຍອັນໜຶ່ງແລ້ວບໍ່ ຫຼືຈັ່ງໃດ? ຍັງບໍ່ທັນໄດ້ຂາຍຊ້ຳ. ພີ່ນ້ອງເອີຍເນາະ ພີ່ມານັ່ງໃກ້ໆກັນ ຫຍັບເຂົ້າມາຫານ້າບ່າວ ນ້າບ່າວຊິຖາມ. ຍັງຮຽນຢູ່ບໍ່ຊຸມເຈົ້າ? ຮະ? ຮຽນເບິດຄູ່ຄົນບໍ່? ຮຽນຮອດ ປໍໃດແດ່ຫັ້ນ? ປໍຫຍັງລູກເຈົ້າ? ປໍ 4 ແຫຼະ. ຜູ້ນັ້ນເດ? ປໍ 3. ຜູ້ນີ້ເດ? ປໍ 4. ປໍ 1. ຈະເຂົ້ານຳຫຼັງໝູ່ ສະແດງວ່າ. ເຫັດປວກນະ ພີ່ນ້ອງເອີຍເນາະ. ນີ້ ຄັນເປັນແບບປະເພດນີ້ເລີຍນີ້ ໄດ້ເລື່ອງຢູ່ນີ້ ປະມານນີ້. ຫາເຄຍເລີຍ. ເດີໆໆ ກ້ອງນະວ່າກັນນະ. ໂອເຄ ມັນຈູມ ມັນກໍມີຢູ່ບໍ່ກີ່ດອກ ມັນຫຼາຍຢູ່. ດຽວລາວບ່າວຊິຊື້ຊ່ອຍດອກເດີ. ຍາມໃດເພິ່ນເປີດເຂົ້າ ເພິ່ນເຂົ້າໂຮງຮຽນລູກ? ຍາມໃດເຂົ້າຮຽນ? ເດືອນ 9. ຊ່ວງນີ້ພັກບໍ່? ໂດຍ. ໃຜຮຽນເກັ່ງກວ່າໝູ່? ໂອ້ ເພິ່ນນັ້ນບໍ່? ເອົ້າ ເຂົ້າ ປໍ 1 ຄືຮຽນເກັ່ງກວ່າໝູ່? ມໍ 1 ຊະບໍ່? ນ້າບ່າວໄດ້ຍິນວ່າ ປໍ 1 ຊະດອກ. ໂອ້ ເຈົ້າເກັ່ງຫຍັງລູກ ເກັ່ງຫຍັງ? ບວກເລກເກັ່ງບໍ່? ໄດ້ຢູ່. ເກັ່ງເລກບວກກັບເລກລົບ. ໂອເຄ ຄັນບວກ ຄັນເບິ່ງນຳ ມາພີ້ ນ້າບ່າວຊິຖາມ. ຄັນບວກຖືກຫ້າເທື່ອຕິດຕໍ່ກັນແລ້ວຊິໃຫ້ 20,000 ໄດ້ບໍ່? ໄດ້ ໂອເຄ ມາ ຫຍັບມາ ຄັນໄດ້ມາ ຊິຖາມ. ມາພີ້ ບໍ່ຕ້ອງອາຍ ບໍ່ຕ້ອງອາຍ ມາພີ້ ຫຍັບມາພີ້. ລອງນັກຮຽນດີເດັ່ນກ່ອນ. ດຽວເຮັດນີ້ຊິຊື້ຊ່ອຍດອກ ບໍ່ຍາກ. ອັນນີ້ ເອົານີ້ໄປ ໜີບໆໆໃສ່ເສື້ອເຈົ້າ. ໃຊ້ໄອໂຟນພ້ອມບໍ່ຫະ? ສຽງກໍບໍ່ດີປານໃດ ບ່າວລີບໍ່ຄ່ອຍສະບາຍພີ່ນ້ອງເນາະ. ຟັງນະ ບ່າວຊິຖາມ ເຈົ້າຊິໃຫ້ນະບ່າວຖາມລົບຫຼືຖາມບວກ? ບວກບໍ່? ບວກເນາະ ໂອເຄ ຫ້າເທື່ອເນາະ. ເບິ່ງເດີ ຂໍອະນຸຍາດເດີພີ່ນ້ອງເດີ. ເອົາງ່າຍໆກັນ ມັນກັນ ເອົາງ່າຍໆນີ້ ອັນນີ້ງ່າຍສຸດແລ້ວໂຕນີ້. 7 ບວກ 5 7 ບວກ 5 ເທົ່າໃດ? ບໍ່ພາບອກກັນເດີ ໃຫ້ລາວຄິດຜູ້ດຽວລາວ. ງ່າຍເດ້ນີ້ນະ. 12. 12 ໂອເຄ ຖືກຕ້ອງ. ຖືກແລ້ວຂໍ້ໜຶ່ງ. ເອົາ ໂອເຄ ເອົາແບບ ຈັກຊິວ່າຍາກຊິວ່າງ່າຍບາດນີ້. ເອົາແບບຊີ້ກໍໄດ້ນີ້ 10 15 15 ບວກ 15 ບວກ 13 ກໍບໍ່ໄດ້ຖາມຍາກປານໃດເດ້. 19. ບໍ່ຖືກ. ເອົາໃໝ່ ເອົາໃໝ່ ໃຫ້ໂອກາດ. 18. 15 ກັບ 13 ບວກກັນລູກ. 28. 28 ໂອເຄ ຖືກຢູ່ ຖືກຢູ່. ຜ່ານໄປສອງຂໍ້ແລ້ວ ເພິ່ນກໍບໍ່ຢາກໄດ້ປານໃດ. ເບິ່ງ ອັນນັ້ນວ່າຊິເອົາແບບນີ້ກໍໄດ້ 9 ບວກ 9 ບວກ 8 ເອົາງ່າຍໆເລີຍ ເອົາ 9 ບວກ 8. ງ່າຍເດ້ ງ່າຍສຸດອັນນີ້ນີ້ນະ. ເທົ່າໃດນະ? ເອົາບອກກັນແລ້ວບັດນີ້ ບໍ່ບອກແຫຼະ ບໍ່ບອກເດີ ບໍ່ບອກແລ້ວເດີ. ຜູ້ນີ້ຈັກຢູ່ນີ້ ເບິ່ງຊົງນີ້ ຜູ້ນີ້ຈັກນີ້ ຈັກບໍ່? 16. ບໍ່ຖືກ 9 ບວກ 8 9 ບວກ 8. ໃຜຕອບໄດ້? 17 ຫັ້ນເດ້ ຮະ? 18. ບໍ່ຖືກເດ້ 9 ບວກ 8 9 ບວກ 8 ເຈົ້າກໍຕ້ອງເອົາຈາກ 8 ມາໃສ່ 9 ອັນໜຶ່ງ ມັນຈະເປັນ 10 ເດ້ ມັນກໍເປັນ 17 ບາດນີ້ນະ. ບໍ່ຖືກ ຕົວນີ້ບໍ່ໄດ້ພີ່ນ້ອງ ຫາກໍຖືກສອງຂໍ້. ມັນຍາກໆໜ້ອຍໜຶ່ງຕິ ແຕ່ວ່ານຳບ່າວວ່າບໍ່ຍາກນະ. 12 ບວກ 8 ເອົ້າ 12 ບວກ 8 ງ່າຍຢູ່ເດ້ນີ້ ກະນຳບ່າວວ່າ ນີ້ອອກມາແລ້ວນີ້ພີ່ນ້ອງເອີຍ. 25. ເອົາຖືກ ເທົ່າໃດນະ? 20. ຜ່ານ ເອົ້າ ຜູ້ນີ້ມັນຄືວ່າ ໄປ ຜູ້ນີ້ເກັ່ງກ່ອນ ເຮີ້ຍ. ຂໍອະນຸຍາດເດີພີ່ນ້ອງ. ເອົ້າ ຄືເປັນ ຊຸມເຈົ້າຄືເກັ່ງ ຖືກສອງຂໍ້. ໂອເຄ ໃຜຊິຕອບໄດ້ກ່ອນ? ເອົາເປັນແບບນີ້ກໍໄດ້ ນ້ອງເພິ່ນບໍ່ຄ່ອຍຢາກອັນນັ້ນແຫຼະ ຢາກໃຊ້ສະໝອງ ຢາກເຂີນແດ່ນະ ເບິ່ງຊົງກໍໄດ້ ມັນຕື່ນເຕັ້ນເດ້. 26 ບວກ 15 ໃຜຕອບຖືກ? ຄິດກ່ອນ ໃຜເກັ່ງບັດນີ້ 26 ກັບ 15 ບວກກັນ ຫຼືວ່າໄດ້ແລ້ວນີ້ ໄດ້ແລ້ວນີ້ 35. ໄມ່ຖືກ. 26 26 ບວກກັບ 26 ກັບ 15. ໂອ້ ຍາກເຕີບຢູ່ເດ້ເນາະ ບໍ່ເປັນ ສຳລັບຄົນບໍ່ເປັນນີ້. 36. ໄມ່ຖືກ. 41. ໂອ້ ຜູ້ນີ້ເກັ່ງເວີຍ ຖືກເລີຍນີ້ ເຫັນບໍ່ ເປະເລີຍ. ເຮີ້ຍ ເອົາ ຜູ້ນີ້ເກັ່ງເວີຍ ເກັ່ງເລກຢູ່ຄືກັນ ແຕ່ວ່າຄິດເຫິງເຕີບຢູ່. ດຽວລະບ່າວຊິຖາມອີກຈັກໜ່ອຍ ຖາມອີກຈັກໜ່ອຍຊິຢ່າລະ. ກໍບໍ່ຢາກຖາມຊຸມເຈົ້າຫຼາຍ. 12 ບວກ 13. ອອກມາໄດ້ເທົ່າໃດ? ບວກກັນ ຕຶກຕັກ ຕຶກຕັກ ຕຶກ 25 ເອີ 25. ຜູ້ນີ້ເກັ່ງເວີຍ ຜູ້ນີ້ນ້ອຍນີ້ເກັ່ງເວີຍ. ເອີ ໄດ້ລະ ໄດ້ລະ. ໂອເຄ ນາງ ເຈົ້າຫັ້ນນັ່ງ ມານັ່ງຫັນໜ້າມານຳກັນພີ້ລູກ ນະ ມາພີ້. ເອີ ນ້າບ່າວຊິຖາມ ຈັກໜ່ອຍຊິເອົາຂະໜົມມາໃຫ້ກິນ ແລ້ວຊິຊື້ເຫັດຊ່ອຍ. ນັ່ງແຕ່ດົນແລ້ວບໍ່ ຊຸມເຈົ້ານັ່ງນີ້ລູກ? ໂດຍ. ຈັກໂມງແລ້ວຕອນນີ້? ປ້າ ມັນຊິ 3 ໂມງແລ້ວເດ້ນີ້ນະ. ແຕ່ 2 ໂມງ. ນັ່ງແຕ່ 2 ໂມງພຸ້ນ. ໂອ້ ຮະ ນັ່ງແຕ່ 1 ໂມງບໍ່ລູກ? ພາກັນໄປຫາຢູ່ໃສເຫັດ ເຫັດປວກນີ້ ເຫັດໂຄນນີ້? ພາກັນໄປຫາຢູ່ໃສເລີ? ສວນມັນຕົ້ນ. ຢູ່ສວນມັນຕົ້ນ ມັນອອກຢູ່ສວນມັນຕົ້ນບໍ່? ໂດຍ. ໂອ້ ເອີ ພີ່ນ້ອງເອີຍ ມື້ນ້າບ່າວມາຜ່ານມາມື້ກ່ອນກໍເຫັນຢູ່ ຊຸມເຈົ້າບໍ່ຂາຍ? ບໍ່ແມ່ນອີກ ຄົນລະຄົນບໍ່? ຊຸມເຈົ້າຫາກັນມາຂາຍບໍ່? ບໍ່. ເອີ ເອີ ຫາ ແຕ່ເກົ່າຂາຍຫຍັງ ຂາຍຢູ່ບໍ່ແຕ່ເກົ່າກະລູກ? ບໍ່. ບໍ່ໄດ້ຂາຍ ຫາກັນມາຂາຍນີ້ບໍ່? ຢາກໄດ້ເງິນໄປຊື້ຫຍັງນີ້ຫື? ໄດ້ເງິນແລ້ວຊິເອົາໄປຊື້ຫຍັງ ນ້າບ່າວຖາມ? ຊື້ຂະໜົມ. ໄປຊື້ຂະໜົມ. ໄປຊື້ບັດເຕີມເງິນບໍ່? ເຫັນເຈົ້າມີໂທລະສັບ ໃຜມີໂທລະສັບ? ຂ້ອຍກໍມີ. ເຈົ້າກໍມີ ໃຜບໍ່ມີ? ເຈົ້າມີບໍ່ລູກ? ບໍ່ມີ. ຜູ້ນັ້ນມີບໍ່? ບໍ່ມີ. ເຮັດແນວໃດບັດນີ້? ເບິ່ງນຳໝູ່ເອົາ. ໂອ້ຍ ກໍວ່າ ພີ່ນ້ອງເອີຍ ນ້າບ່າວຂໍໂທດ ຖາມຊື່ ຊື່ຫຍັງລູກເຈົ້າ? ຟ້າໃສ. ນ້ອງຟ້າໃສ ຄືວ່າເຄີຍເຫັນຢູ່. ອາຍຸເທົ່າໃດແຫຼະ? 12. 12 13 ປີນີ້. ໂດຍ. 13 ຫຼື 12? 13. 13 ແລ້ວ. ຜູ້ນີ້ຊື່ຫຍັງລູກ? ນາງລິຕາ ຫຼື ລິຕາ? ລິຕາ. ເອີ ຈັກປີແລ້ວລູກ? 11 ປີ. ຜູ້ນັ້ນເດ ຊື່ຫຍັງນາງ? ນາງເພັດ. ນາງເພັດ. ໂອ້ ຊື່ພໍ່ນ້ອງເພັດອີກແລ້ວ. ໂອ້ຍ ນ້ອງຄົນຊື່ເພັດນີ້ຫຼາຍ. ຈັກປີລູກ? ນາງເພັດບໍ່? ເອົາແລ້ວ. ເອີ ນາງເພັດຫຼືເພັດ? ເພັດ. ເພັດ. ເອົາ ຊື່ແຟນເພຈເທົ່ານັ້ນແລ້ວຊັ້ນນະນີ້. ຈັກປີແລ້ວລູກ? 14 ປີ. ເຈົ້າເດນາງ? 11 ປີ. ຊື່ແນວເລີ? ນາງຂວັນ. ນາງຂວັນ. ໂອ້ ນາງຂວັນຕາ ຂວັນຕາພາເພີນ. ພາກັນກິນເຂົ້າກັບຫຍັງມື້ນີ້? ພີ່ນ້ອງກັນບໍ່ ຫຼືເປັນໝູ່ ຫຼືເປັນສ່ຽວກັນ? ເປັນໝູ່ ເປັນສ່ຽວ. ຮຽນນຳກັນ ຫຼືເຈົ້າຮຽນຕ່າງຫາກບໍ່ລູກ? ເຈົ້າຮຽນຢູ່ໃສ? ເມືອງຈັນ. ຢູ່ບ້ານເມືອງຈັນພຸ້ນ. ໂອ້ ໄປໄກ ມັນຕ້ອງໄປຮຽນຢູ່ພຸ້ນບໍ? ໂອ້ ໂອເຄ. ຢູ່ໃນບ້ານຊຸມເຈົ້ານີ້ມີແຕ່ ປ.5 ບໍ? ໂດຍ. ຖ້າຈົບ ປ.5 ໄປຮຽນ ມ. ແລ້ວຕ້ອງໄປອີກໝ່ອງໜຶ່ງນະ ຄວາມໝາຍວ່າ ພີ່ນ້ອງເອີຍເນາະ. ໂອເຄ ເອົາຈັ່ງຊີ້ນະ ບ່າວຖາມແດ່ ໃຜລຳບາກກວ່າໝູ່ນຳ ສີ່ຄົນນີ້ ໃຜທຸກກວ່າໝູ່? ຜູ້ນັ້ນ. ໂດຍ. ເປັນຫຍັງຈັ່ງວ່າລາວທຸກກວ່າໝູ່? ພໍ່ລາວເສຍແລ້ວ. ພໍ່ເສຍ. ໂດຍ. ໂອ້ ເຈົ້າຢູ່ກັບໃຜລູກ? ຢູ່ກັບແມ່. ຢູ່ກັບແມ່ບໍ? ໂດຍ. ຢູ່ໃສແມ່? ເວົ້າໂລດ ບໍ່ຕ້ອງຢ້ານ. ແມ່ເຈົ້າຢູ່ໃສ? ຢູ່ເຮືອນ. ເຂົາບໍ່ຮູ້ພາສາ ລາວ. ລາວບໍ່ຮູ້ພາສາລາວບໍ? ໂດຍ. ເອີ ເຈົ້າຖາມໃຫ້ແຫຼະ ແມ່ລາວຢູ່ໃສຕອນນີ້? ເຮືອນປະຊາ ແມ່ລາວຢູ່ເຮືອນ. ແມ່ຢູ່ເຮືອນ. ເຮືອນເພິ່ນຫຼັງສ່ຳໃດ ເຮືອນເພິ່ນ? ສ່ຳບໍ່ນີ້? ໂດຍ. ສ່ຳນີ້ບໍ? ໂດຍ. ຢູ່ທາງໃດຮະ? ໄກບໍ່? ຢູ່ພຸ້ນຫຼືຢູ່ພີ້? ຢູ່ພີ້. ເຂົ້າໄປໄກບໍ່? ໄກບໍ່? ໄກເຕີບ. ຊຸມເຈົ້າຍ່າງມາບໍ່ນີ້ ຫຼືຈັ່ງໃດນີ້? ຍ່າງມາ. ຢູ່ໃກ້ກັນບໍ່ລະ ເຮືອນອີ່ຫຼ້າໃກ້ກັນບໍ່ລູກ? ໂດຍ. ເອີ ລາວຢູ່ກັບແມ່ສອງຄົນ ຫຼືວ່າມີນ້ອງມີອ້າຍອີກບໍ່? ມີນ້ອງ ມີອ້າຍ ມີເອື້ອຍ. ມີນ້ອງ ມີອ້າຍ ມີເອື້ອຍອີກ. ຈັກຄົນຢູ່ເຮືອນເຈົ້າລູກ? ຈັກຄົນ? ຫ້າ. ເຊິ່ງນີ້ຫ້າບໍ່? ເຊິ່ງນີ້ຫ້າ. ເອີ ໜຶ່ງນີ້ໃດກໍເພິ່ນເອີ້ນນະ? ໜຶ່ງ ມວຍ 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 ໜຶ່ງ ສອງ ບາ ບານ ສາມ ໄປລາວ ຮະ? ໄປ ໄປ ໂດຍ ສີ່ເດ້? ໂປ້ນ ໂປ້ນ ຫ້ານີ້ເຊີງ ໂດຍ ໂອ້ຍ ໄປແລ້ວ ຫ້ານີ້ອອກເຊີງ ພີ່ນ້ອງເອີຍເນາະ. ຕອນນີ້ໃຜຢູ່ເຮືອນເຈົ້າ? ຖາມລາວດູ. ຈັກຄົນ? ຫຼາຍຄົນ? ສີ່ຄົນ ກໍອ້າຍເຂົາໄປເຮັດວຽກຢູ່ວຽງຈັນ. ໂອ້ ອ້າຍເພິ່ນໄປເຮັດວຽກແລ້ວ. ເອື້ອຍລາວກໍໄປເຮັດວຽກ. ເອື້ອຍກໍໄປເຮັດວຽກ ສະແດງວ່າເອື້ອຍໃຫຍ່ແລ້ວຊັ້ນນະ. ໂດຍ. ມີນ້ອງຈັກຄົນຫັ້ນນະລູກ? ສອງ. ສອງຄົນ ຜູ້ຊາຍຜູ້ຍິງນ້ອງເຈົ້າ? ຜູ້ຊາຍ ຜູ້ຊາຍ. ຜູ້ຊາຍເບິດສອງເລີຍ. ມີເຂົ້າກິນຢູ່ບໍ່ຢູ່ເຮືອນ? ມີຢູ່. ຍັງຫຼາຍບໍ່? ຍັງບໍ່ຫຼາຍ ແຕ່ເພິ່ນໜ້າແບບໜ້າຊີດໆເນາະ. ບໍ່ຄືຄົນແບບວ່າ ຄືຄົນຂາດສານ ຄິດຮອດພໍ່ແລ້ວ. ຄິດຮອດພໍ່ ແມ່ນບໍ່? ເອົ້າ ພໍ່ຫາກະເສຍບໍ່ ຫຼືຈັ່ງໃດ? ດົນ. ເສຍດົນແລ້ວ. ເພິ່ນເປັນຫຍັງເສຍລູກ? ເພິ່ນເປັນຫຍັງ ເພິ່ນເປັນຫຍັງຕາຍ? ກະບາບກະບອກ ກຳພ້າ ກຳພ້າພໍ່. ຢູ່ເຮືອນອີ່ຫຼ້າຢູ່ຈັກຄົນລູກ? ຜູ້ນີ້ບວກເລກເກັ່ງເດ້ນີ້ ຜູ້ນີ້. ຢູ່ຈັກຄົນເຮືອນເຈົ້າ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຫົກຄົນ. ແຕ່ວ່າພໍ່ແມ່ຍັງຢູ່ນຳກັນແມ່ນບໍ່ລູກ? ແຕ່ວ່າກໍຮຽນເກັ່ງເດ້ນີ້. ແລ້ວພໍ່ຖາມແດ່ ຢາກໄດ້ຫຍັງແຮງທີ່ສຸດຕອນນີ້? ໄດ້ເງິນ. ຢາກໄດ້ເງິນ. ຢາກໄດ້ຫຼາຍປານໃດລູກ? ຢາກໄດ້ຫຼາຍ. ຢາກໄດ້ຫຼາຍ. ຢາກໄດ້ເງິນໄປຊື້ຫຍັງເອົາ? ຢາກໄດ້ ຊື້ຂະໜົມ. ໄປຊື້ຂະໜົມ. ເອີຍ ບໍ່ ນອກຈາກຂະໜົມແລ້ວຢາກໄດ້ຫຍັງເປັນຊິ້ນເປັນອັນ? ຢາກໄດ້ເສື້ອ. ຢາກໄດ້ເສື້ອ. ພີ່ນ້ອງເອີຍເນາະ ກໍຕອບງ່າຍໆດີ ຢາກໄດ້ເງິນລາວວ່າ ກໍແມ່ນຄວາມລາວຢູ່ດອກ. ແຕ່ວ່າຖາມເຈົ້າ ເຈົ້າຢາກໄດ້ຫຍັງແຮງກວ່າໝູ່? ເອົາ ຖາມແດ່ ຢາກໄດ້ຫຍັງແຮງທີ່ສຸດເລີຍ? ຢາກໄດ້ຫຍັງ? ເວົ້າໂລດ. ຄິດກ່ອນກໍໄດ້ ເອົາ ຄິດກ່ອນ ຄິດກ່ອນ. ຄິດອອກບໍ່? ຢາກໄດ້ເຮືອນ. ຢາກໄດ້ເຮືອນ. ເອົ້າ ຄຸມື້ນີ້ອີ່ຫຼ້າບໍ່ມີເຮືອນຢູ່ບໍ່ຊັ້ນນະ? ມີ ແຕ່ຍັງບໍ່ແລ້ວເທື່ອ. ຍັງບໍ່ແລ້ວເທື່ອ. ໂອ້ ເພິ່ນເຮັດໃໝ່ຢູ່. ໂດຍ. ຢູ່ໃສຫະ ຢູ່ໃສ? ເຮືອນເສົາທອງຫັ້ນ. ໃກ້ເຮືອນນ້ອງຫົວບໍ່? ເຈົ້າຈັກນ້ອງຫົວບໍ່? ບ່ອນໂຮງຮຽນນັ້ນ ມັນແບບ ນ້ອງຫົວ ຊຸມເຈົ້າຮູ້ຈັກບໍ່? ຮູ້ຈັກ. ນ້າບ່າວນະບໍ່ເຄີຍໄປເດ້ ມີແຕ່ໝູ່ນ້າບ່າວໄປສຳພາດຢູ່ໃນຫັ້ນນະ ແຕ່ນ້າບ່າວບໍ່ເຄີຍເຂົ້າ. ໄກກັນບໍ່ກັບນ້ອງຫົວ? ເຮືອນຂ້ອຍຢູ່ນອກ. ເຈົ້າ ເຮືອນເຈົ້າຢູ່ນອກ. ເຈົ້າເຮັດເຮືອນດິນຫຼືເຮືອນໄມ້ລູກ? ເຮືອນໄມ້ ແຕ່ຍັງບໍ່ໄດ້ແລ້ວ. ໂອ້ຍ ຍັງບໍ່ທັນແລ້ວ. ຍັງຂາດຫຍັງຫາ? ຫຼາຍຢ່າງ. ອັນນີ້ບໍ່? ໄມ້ແປ້ນນີ້ບໍ່? ມີແລ້ວບໍ່ນີ້? ມີແລ້ວ ແຕ່ອັນ ນີ້ເດ້ ສັງກະສີກໍມີແລ້ວ. ມັນຍັງຂາດຫຍັງບັດນີ້? ເປັນແນວຊິເວົ້າ. ຢ່າແຫຼະ ຢ່າແຫຼະ ໂອເຄ ບໍ່ເປັນຫຍັງ. ໃຜເອົາເງິນໃຫ້ໄປຮຽນແຕ່ລະມື້ລູກ? ແມ່. ແມ່ເຈົ້າໃຫ້ມື້ຈັກພັນ? 20 10. ເຈົ້າໄປແນວໃດຫັ້ນ ໄປພຸ້ນຫັ້ນ? ໄປນຳໝູ່. ໄປນຳໝູ່. ໂດຍ. ເຕີມນ້ຳມັນໃຫ້ເຂົາເຈົ້າຊີ້ບໍ? ໂດຍ. ໂອເຄ ພີ່ນ້ອງເອີຍ ຄືດີແທ້. ຕັ້ງໃຈຊິຮຽນຮອດໃສນາງ? ຕັ້ງໃຈໄວ້ວ່າ ມ.4 ຮອດ ມ.4 ແລ້ວຊິອອກ. ໂດຍ. ອອກມາເຮັດຫຍັງບັດນີ້? ບໍ່ຮູ້ຄືກັນ. ນີ້ເນາະ ເອີຍເນາະ ເຈົ້າບໍ່ມີລົດເອງບໍ? ມີ ແຕ່ຂັບບໍ່ເປັນ. ຂັບບໍ່ເປັນ. ໂອເຄ ໂອເຄ. ພີ່ນ້ອງເອີຍ ກໍປະມານນີ້. ຜູ້ນັ້ນເດ ລາວວ່າຖາມແດ່ ມີຄວາມຝັນວ່າຢາກໄດ້ຫຍັງລູກແຮງກວ່າໝູ່? ຢາກໄດ້ແນວໃດ? ຖາມລາວດູ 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 ຖາມລາວດູ. ຄົນເຮົາແຕ່ລະຄົນມັນຕ້ອງມີຄວາມຝັນຫັ້ນນະ. ບາງຄົນກໍຝັນໃຫ້ໄກ ໄປບໍ່ເຖິງກໍມີ. ລາວບອກວ່າຢາກໄດ້ເຮືອນ. ຢາກໄດ້ເຮືອນ. ຝົນຮົ່ວບໍ່ເຮືອນເຈົ້າ? ຝົນຕົກແລ້ວມັນຮົ່ວບໍ່? ມັນຮົ່ວເນາະ. ມັນຊ່ຳນີ້ບໍ່ ຫຼືມັນນ້ອຍກວ່ານີ້ອີກນາງ? ມັນເຊ ມັນຊິລົ້ມແລ້ວບໍ່ ຫຼືແນວໃດ? ອັນເຮືອນຄົວນັ້ນຊິລົ້ມ. ເຮືອນຄົວລາວຊິລົ້ມແລ້ວ. ຊ່ຳຢູ່ບໍ່ນີ້ ຫຼືໃຫຍ່ກວ່ານີ້ຢູ່? ບໍ່ຈັກແນວເວົ້າອີກ ນ້ອງເພິ່ນກໍໄດ້. ຊ່ຳບໍ່ນີ້ ຕອນນີ້? ຊ່ຳ. ຊ່ຳຢູ່. ບໍ່ໄດ້ນ້ອຍກວ່ານີ້ ບໍ່ໄດ້ໃຫຍ່ກວ່ານີ້ບໍ່? ບໍ່. ນີ້ນະ ພີ່ນ້ອງ ບ່າວລີໃຫ້ເບິ່ງນີ້ ເບິ່ງເຮືອນຫຼັງນີ້ນະ. ນີ້ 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 ນ້ອງເພິ່ນວ່າປະມານນີ້ແຫຼະວ່າຊັ້ນ. ເຮືອນນ້ອງເພິ່ນ. ໂອເຄ ນ້າບ່າວລືມບອກແຫຼະ ນ້າບ່າວຊື່ບ່າວລີເດີ. ບ່າວລີ ເຄີຍມີຄົນໄປສຳພາດເຮືອນເຈົ້າຢູ່ບໍ່? ເພິ່ນຍັງບໍ່ທັນມີແມ່ນບໍ່? ກໍບອກ ພີ່ນ້ອງເອີຍເນາະ. ໂອເຄ ປະມານນັ້ນແຫຼະ ນ້າບ່າວກະ ດຽວເບິ່ງ ຊິເອົາເງິນໃຫ້ນ້ອງໆເພິ່ນກ່ອນ. 40 ລູກໄດ້ 40 ບໍ່ລູກ? ຊຸມເຈົ້າກໍຊິປັນຄົນລະ 10,000 ບາດນີ້ຕິ? ສີ່ຄົນເດ້. ນີ້ ເຫັດປວກລາວ. ແປັບໜຶ່ງ ຖ້ານ້າບ່າວແປັບໜຶ່ງ ດຽວມາເອົາຂະໜົມມາໃຫ້ກ່ອນ. ອ່ະ ອັນນີ້ຂະໜົມເດີ ຂະໜົມແຊບໆ ນ້າບ່າວຊື້ມາແຕ່ລີມາດກິນນີ້ ແຊບແທ້ໆ. ເອົາຈັ່ງຊີ້ ນ້າບ່າວຊິເອົາໃຫ້ ອ່ະ ໃຫ້ຄົນສອງໃບ. ເອົາ ໃຫ້ຄົນ ໃຫ້ສອງໃບ ເອົາ ອັນນັ້ນ ໂອເຄ ຂອບໃຈເດີ ຂອບໃຈ. ບໍ່ເປັນຫຍັງ ບໍ່ເປັນຫຍັງ ໂອເຄ ດີໃຈບໍ່? ດີໃຈ. ໃຫ້ຄົນລະສອງໃບ ໃຫ້ຄົນລະ 40,000 ພີ່ນ້ອງເອີຍເນາະ. ເພາະວ່າເພິ່ນເອງກະ ຈິງໆ ຫັ້ນຊິໄດ້ຄົນລະ 10,000 ໜຶ່ງໃດ໋ ຊິໄດ້ຄົນລະ 10,000 ແຕ່ກໍຈັກຊິມີຄົນຊື້ຊ່ອຍຢູ່ບຸ ມັນຢາກເປື່ອຍແລ້ວ. ມີຖົງໃສ່ໃຫ້ນ້າບ່າວບໍ່ບາດ ໃສ່ຖົງຊຸມເຈົ້າ? ບໍ່ມີຮອດຖົງຈ້ອຍ ບາດເຮັດຈັ່ງໃດບາດນີ້ ຊິເອົາໄປເບິດຕະກ້າບໍ່? ບໍ່ເປັນຫຍັງ ນ້າບ່າວມີຖົງຢູ່ເດີ. ແມ່ນຫຍັງລູກ? ຄັນວ່າມັນແຂງໆ ໃນເຮົາປີ້ງຕຳກໍແຊບຢູ່ ເຫັດປວກນີ້ນະ. ອັນນ່າ ແກະກິນໂລດເດີ ປັນກັນເດີ ຂະໜົມຫັ້ນ ໃຫ້ປັນໃຫ້ມັນສ່ຳກັນ. ແຊບໆ. ມື້ອື່ນມາຂາຍອີກບໍ່ ມື້ອື່ນນີ້? ກໍ ບໍ່ຮູ້ຄືກັນ. ເນາະ ລືມຖາມອີ່ຫຼ້າ ອີ່ຫຼ້າມີໂທລະສັບແລ້ວເນາະ. ອີ່ຫຼ້າຢາກມີຄວາມຝັນຢູ່ບໍ່ລູກ ຢາກໄດ້ຫຍັງຕອນນີ້? ບໍ່ຈັກແນວວ່າ. ເຮືອນເຈົ້າຢູ່ຈັກຄົນ? ເຮືອນເຈົ້າຢູ່ຫົກຄົນ. ມີພໍ່ແມ່ບໍ່? ມີພໍ່ມີແມ່ ມີອ້າຍເອື້ອຍນ້ອງ. ໂອເຄເດີນະ ລາວບີບໄມ້ມາໃຫ້ນ້າບ່າວແດ່ ນ້າບ່າວຊິໄປປະແລ້ວເດີບັດນີ້ເດີ. ຢູ່ດີມີແຮງ ຕັ້ງໃຈຮຽນ ຮຽນເກັ່ງໆເດີນາງເດີ. ແຕກແລ້ວບໍ່ ໂທລະສັບກໍໄດ້ອັນນ່າ. ເບິ່ງຫາ ເບິ່ງຫາ ນ້າບ່າວຈັບເບິ່ງແດ່ ຂໍຈັບເບິ່ງແດ່. ໜ້າຈໍມັນບໍ່ ຫຼືຟິມມັນຊື່ໆ? ໜ້າຈໍມັນບໍ່ນາງ? ໜ້າຈໍເລີຍເນາະ ຈໍແຕກເລີຍນີ້. ເບິ່ງທາງຫຼັງນີ້ຄືງາມຢູ່ພີ່ນ້ອງເອີຍ ເບິ່ງທາງໜ້າແຕກແລ້ວ. ເອີຍ ກໍວ່າ ກໍບໍ່ຕັ້ງໃຈຮຽນເດີນາງເດີ. ມາ ມາ ເອົາມາ ເອົາມາໃສ່ລົດໃຫ້ນ້າບ່າວມາ ດຽວນ້າບ່າວຊິເອົາຖົງໃສ່ໃຫ້ກ່ອນ. ຖົງໃສ່ເດ້ບາດ. ແປັບໜຶ່ງ ອັນນ່າ ໃສ່ໃຫ້ນ້າບ່າວ ຈະໃສ່ໃຫ້ນ້າບ່າວ ເກັບໃສ່. ເຈົ້າເກັບໃສ່ຖົງ ໄປເກັບໃສ່ນຳກັນພຸ້ນກໍໄດ້. ເກັບໃສ່ລູກ ເກັບໃສ່. ເຫັດປວກ ເຫັດໂຄລນ ເພິ່ນກໍພາກັນມາຂາຍຢູ່ຮິມທາງນີ້ ກະຕູບນັ້ນກໍບໍ່ແມ່ນແຕ່ເອົາແລ້ວພີ່ນ້ອງເອີຍເນາະ. ບາງຄົນແລ່ນລົດໄວນີ້ກໍຮອດບໍ່ເຫັນ. ເຫັດປວກ ເຫັດປວກ ຊິແມ່ນເຫັດປວກຫຍັງ ເປື່ອຍໄປແລ້ວ ເຫັດປວກໂຄລນບໍ່? ບໍ່ແມ່ນ ເຫັດປວກ ອັນເຫັດຢູ່ໂພນຫັ້ນນະ ເຫັດປວກຢູ່ໂພນແຂງໆ ນີ້ກໍແຊບ ນີ້ ຕາມປ່າຕາມຮິມນີ້ແຫຼະ ນ້ອງໆ ເພິ່ນໄປເອົາຢູ່ສວນມັນ ພາກັນເອົາຢູ່ສວນມັນວ່າຊັ້ນດອກ. ໂຕອ່ອນມັນກໍມີຢູ່ ເພິ່ນໃສ່. ເກັບມາໂລດ ກຳລັງເກັບໃສ່ຖົງຢູ່. ບາງມື້ເຮົາກໍຊິເຫັນເຂົາເຈົ້າຂາຍກ້ວຍນີ້ ເຫັນບໍ່? ຂາຍໜໍ່ໄມ້ອີ່ຫຍັງຕ່າງໆ. ໂອເຄ ໄດ້ແລ້ວລະ ຂອບໃຈ. ໂອ້ຍ ຂອບໃຈເດີ. ໄປນະ ໄປປະແລ້ວເດີ ຂອບໃຈ ຂອບໃຈ. ຕັ້ງໃຈຮຽນເດີນາງເດີ. ໂອເຄ ໂອເຄ ໄປ ໄປ ພີ່ນ້ອງເນາະ ໄປກ່ອນບັດ. ຢູ່ດີມີແຮງເນາະ ມີແຕ່ມາອຸດໜູນຊ່ອຍນ້ອງໆເພິ່ນ. ເຫັດໂຄນ ເຫັດໂຄນ ຄັນວ່າເຜື່ອນັ້ນກໍຊິບໍ່ເປັນຕາກິນເດ້ ບໍ່ເປັນຫຍັງ ຕັ້ງໃຈຢາກຊ່ອຍນ້ອງເພິ່ນຊື່ໆດອກ. ຢູ່ດີມີແຮງ ສຽງກໍບໍ່ປານໃດມື້ນີ້. ບາຍບາຍພີ່ນ້ອງ.